າບໄປນຳກັນ ແລະກະພະຍາຍາມບໍລິຫານຕົ້ນທຶນໃຫ້ມັນໄດ້ເນາະ. ມີງົບເທົ່າໃດກະບໍລິຫານເອົາໃຫ້ໄດ້ຈັກໄມ້ຈັກອໍເດີ. ແຕ່ຕຸ້ຍຄືໃນຮອບເນີ້ຍ ບໍລິຫານກໍຄືໃດກໍໄດ້ເນາະ, ຕຸ້ຍຈະເບິ່ງວ່າຈະເທຣດແບບໃດ. ກໍຄືຫຼັກໆກໍຄືອາດຈະເປັນການຄູນເງິນ, ແຕ່ຖ້າວ່າໂອເຄ ເຮົາຄູນເງິນໄປຫຼາຍໄມ້ ຖ້າເຮົາພາດກໍຈະກັບມາເດີນເງິນທີ່ໄມ້ນ້ອຍລົງ. ເອົາ ດຽວມາເບິ່ງກັນໃນອໍເດີແລກພຸ້ນເດີ ໃນກຣາຟຂອງດອດຄອຍ ໃນກຣາຟຂອງດອດຄອຍເດີ ປັບເງິນເນາະ, ໄມ້ແລກໄປທີ່ 20 USDT. ມາເບິ່ງກັນຈະແກ້ໄດ້ບໍ່. ໂອເຄ ໄມ້ນີ້ຕາມໄປທີ່ຝັ່ງຊື້ເດີ ຕາມທາງດ້ານຂອງອິນດິເຄເຕີທີ່ວ່າ Net Volume ແລ້ວກະ Balance of Power ນີ້ໃສ່ສອງຄູ່ຫູໂຕນີ້ເນາະ, ສອງໂຕນີ້ກໍຖືວ່າຊີ້ລົງ, ສະນັ້ນຕຸ້ຍກໍຕາມຊື້. ເອົາ ບັດນີ້ເຮົາມາເທຣດຕາມອິນດິເຄເຕີແບບຊັດເຈນລອງເບິ່ງເນາະ. ມື້ເຊົ້ານີ້ຕາມມາແດ່ ສວນມາແດ່ ຫຼືວ່າເຮົາປ່ຽນຫຼາຍກຣາຟ ແລ້ວກໍໃຊ້ຫຼາຍເທັກນິກຫຼາຍເກີນໄປ ກໍເຮັດໃຫ້ເຮົານັ້ນສັບສົນ. ເອົາ ມາເບິ່ງເນາະ ໃນອໍເດີແລກຂອງເຮົາໃນກຣາຟຂອງດອດຄອຍ ນີ້ອໍເດີແລກ ວ່າຈັ່ງໃດ? ໂອເຄ ໄມ້ແລກກໍຖືວ່າໄປຊະແລ້ວພຸ້ນເນາະ. ມາ ບໍ່ເປັນຫຍັງ ໄປກັນຕໍ່ເດີ. ໄມ້ແລກຂາດບໍ່ເປັນຫຍັງ, ງົບທີ່ຍອມຮັບຄວາມສ່ຽງໄດ້ກໍຄື 400 ເດີ ສຳລັບງົບຂອງຕຸ້ຍເນາະ. ປັບເງິນເດີ. ມາ ອໍເດີນີ້ຈະຄູນເງິນຂຶ້ນໄປເລີຍ ໄປທີ່ 35. ໂອເຄ ອໍເດີນີ້ຊື້ເດີ Net Volume ແລ້ວກະ Balance of Power ນີ້ຊີ້ລົງມາເນາະ. ສະນັ້ນ ຕຸ້ຍຈະຕາມອິນດິເຄເຕີນີ້ໄປຄືເກົ່າ ຫຼາຍນ້ອຍສ່ຳໃດ ຫຼືຈະມີກຳໄລບໍ່ ດ້ວຍການເທຣດຕາມໂຕນີ້. ມື້ເຊົ້າປ່ຽນຫຼາຍເກີນໄປແລ້ວ ຊຶ່ງມັນເຈັບຫົວເນາະ, ວິເຄາະແລ້ວມັນລັງເລ. ເອົາ ມາເບິ່ງນຳກັນ ລຸ້ນເຮົານະ ພະຍາຍາມຈະດັນລາຄາຂຶ້ນໄປຢູ່ ນະຕອນນີ້, ແຕ່ມາເບິ່ງກັນວ່າຈະຂຶ້ນໄດ້ບໍ່. ຂຶ້ນໄປໜ້ອຍໜຶ່ງແລ້ວກໍລົງມາ ຕຶບ ບໍ່ຍອມຂຶ້ນ. ໂອເຄ ສອງໄມ້ແລ້ວເດີ ບໍ່ຍອມຂຶ້ນພຸ້ນເນາະ. ຖ້າມັນຫຼິ້ນຄືໃນຈຸດນີ້ກໍໂອເຄຢູ່. ບໍ່ມີຫຍັງ ປັບເງິນເດີ. ມາ ກີ້ນີ້ 35 ເນາະ. ແຮງຊື້ເຂົ້າມາຫຼາຍ ແຕ່ວ່າບໍ່ເປັນຫຍັງເດີ ຂາຍເດີ. ແຮງຊື້ເຂົ້າມາຫຼາຍ ບໍ່ສົນ ຕາມເທັກນິກ ຕາມອິນດິເຄເຕີຢ່າງດຽວ. ວະ ສອງຮອບມັນຊິເຂົ້າຕະຫຼາດບໍ່ໄດ້ບໍ່? ຄືມື້ເຊົ້ານີ້ກໍເຂົ້າບໍ່ໄດ້ເນາະ, ແຕ່ວ່າຕຸ້ຍກໍໄປແກ້ມາແດ່ແລ້ວ ໄປແກ້ມາ ກໍບໍ່ບວກ ແລ້ວກໍບໍ່ລົບ. ກໍມາເບິ່ງກັນໃນຮອບນີ້ວ່າ ໂອເຄ ຈະກັບມາໄດ້ບໍ່? ຖ້າໂອເຄ ຮອບນີ້ມີກຳໄລກໍບວກໄປ. ດຽວເບິ່ງວ່າຈະກັບມາໄດ້ບໍ່. ດຽວນີ້ຂາຍລົງມາເດີ ຕາມອິນດິເຄເຕີລົງມາ. ເອົ້າ ໜ້າຈະມີບັນຫາແລ້ວຕິ. ໂອເຄ ພາດສອງໄມ້ແລກ ມາວິນໄມ້ທີສາມ. ໄມ້ທີສາມ ເຮົາຄູນເງິນໄປກໍຖືວ່າວິນ. ປັບເງິນເດີ ໄປຢູ່ທີ່ 20 USDT ຄືເກົ່າເນາະ. ໃຜທີ່ເຂົ້າມາໃໝ່ນະ ຢູ່ໃນກຣາຟຂອງ Dogecoin ເດີ DOGE ທັບ USDT. ໂອເຄ ມາເບິ່ງໃນຊ່ວງຫ້າສຸດທ້າຍເນາະ. ອິນດິເຄເຕີຊີ້ຂຶ້ນໄປບໍ່? ໂອເຄ ໃນຈຸດນີ້ຂາຍເດີ. ບໍ່ ອິນດິເຄເຕີໂຕນີ້ກະຖືວ່າແມ່ນວ່າມີແຮງຂາຍທີ່ດັນລາຄາລົງມາເນາະ, ແຕ່ອິນດິເຄເຕີມັນກະຍັງຊີ້ຂຶ້ນໄປຢູ່. ບໍ່ ສອງອັນໂຕເນີ້ຍຊີ້ຂຶ້ນໄປ, ສະນັ້ນຕຸ້ຍກໍຕາມຂາຍລົງມາອີກ. ເອົາ ມາເບິ່ງເນາະ ຈະລົງມາໄດ້ບໍ່? ນີ້ ລົງມາລະ ລົງມາລະ. ມາເບິ່ງກັນຈະນິ່ງໄດ້ບໍ່ເນາະ, ເພາະວ່າຈຸດນີ້ກໍເປັນຖານຮັບ. ຖ້າວ່າທຽບກັບກອບໃນຊ່ວງທີ່ມັນຫຼິ້ນເນີ້ຍ ກໍຫຼິ້ນໃນຊ່ວງທີ່ໄຊເວ ບໍ່? ໃນຈັງຫວະນີ້ກຣາຟທີ່ມັນຫຼິ້ນໄຊເວ. ເອົ້າ ຈັງຫວະນີ້ອິນດິເຄເຕີຂອງເຮົາຈະກິນງາມບໍ່? ວ່າຈັ່ງໃດ? ໂອເຄ ຈັດໄປ. ມາ ໄປກັນຕໍ່ເດີ. ປັບເງິນເດີ 20 USDT. ຈັກອໍເດີແລ້ວເນາະອາຈານ? ໄປສີ່ອໍເດີແລ້ວ ສີ່ອໍເດີ ພາດສອງ ແລ້ວກໍວິນສອງ. ເອົາ ດຽວເບິ່ງປະມານຫ້າສຸດທ້າຍເນາະ ເພາະວ່າ Net Volume ແຫຼະກັບ Balance of Power ນີ້ມີໂອກາດຈະປ່ຽນແປງໄດ້ຕະຫຼອດ. ແຕ່ໃນຈຸດນີ້ຂາຍໄດ້ ໃນເມື່ອມັນຊີ້ຂຶ້ນໄປຊັດເຈນເນາະ ຕາມຂາຍໄດ້. ບໍ່ໄດ້ສັງເກດອີ່ຫຍັງຍາກ. ເອົ້າ ເຮົາກົດອໍເດີໄປແລ້ວ ກໍມາລຸ້ນເບິ່ງເນາະວ່າມັນຈະໄດ້ຜົນຕາມອິນດິເຄເຕີບໍ່. ແຕ່ໃນຈຸດນີ້ກໍຖາມວ່າມັນສະຫຼັບກັນມາຫຼາຍບໍ່ເນາະ. ເລີ່ມໃນຈຸດນີ້ກໍມັນມີເລີ່ມທີ່ວ່າຈະມາເປັນຂຽວແດງນີ້ ສາມສີ່ອໍເດີກໍມີໄດ໋. ເວລາທີ່ມັນເປັນຂຽວ ມັນກໍຂຽວມາສາມສີ່ໄມ້, ເວລາທີ່ມັນແດງ ມັນກໍແດງສາມສີ່ໄມ້. ຖ້າຫາກວ່າມັນຢູ່ໃນຊ່ວງທີ່ຈັງຫວະຕະຫຼາດແບບນີ້ນະ ເຮົາໃຊ້ທາງດ້ານຂອງ Net Volume ແລະກະ Balance of Power ນີ້ ມັນຈະຄ່ອນຂ້າງວ່າຈະໄດ້ຜົນ ແລະ ຕອບໂຈດຄ່ອນຂ້າງວ່າຈະດີເລີຍ ໃຜທີ່ເຄີຍໃຊ້ນະ. ແຕ່ວ່າມັນຢູ່ໃນຊ່ວງຈັງຫວະນີ້ກະ ຖາມວ່າມີໄດ້ບໍ່? ກະມີເນາະ. ຖາມມີພາດບໍ່? ກະມີຄືກັນ. ສະນັ້ນ ບໍ່ວ່າຈະເທັກນິກ ຫຼື ອິນດິເຄເຕີໂຕໃດ ມັນກະມີຊ່ວງຈັງຫວະຂອງມັນ ແລະກະມີຊ່ວງທີ່ມັນຕອບໂຈດດີ ແລະກະຊ່ວງທີ່ມັນອັດຕາຊະນະກະບໍ່ຄ່ອຍສູງ. ປັບເງິນເດີ 35. ໂອເຄ ອໍເດີນີ້ເນາະ ອິນດິເຄເຕີທັງສອງອັນນີ້ຊີ້ລົງມາ ຕາມໄປທີ່ຝັ່ງຊື້ເດີ. ມາ ຕາມໄປທີ່ຝັ່ງຊື້ຢ່າງດຽວ ບໍ່ແມ່ນຊື້ຢ່າງດຽວເນາະ ຕາມອິນດິເຄເຕີຢ່າງດຽວ. ອໍເດີນີ້ກົດຊື້ຂຶ້ນໄປ ເປັນອໍເດີຄູນເງິນໃນອໍເດີທີສອງ. ເອົາ ຂຶ້ນໄປຈວດໆ ລູກ ຈັງຫວະນີ້. ເບິ່ງກັນ ຖືວ່າຂຶ້ນໄປກືນກິນໃນແທ່ງແດງກ່ອນໜ້ານີ້ ແລ້ວກະໄສ້ທຽນສີຂຽວກ່ອນໜ້ານີ້. ຖ້າວ່າກຣາຟມັນບໍ່ຜັນຜວນຈົນເກີນໄປ ກະອາດຈະປິດຂຽວເຮົາໄດ້ເນາະ ແຕ່ກະນິ່ງໄວ້. ໂອ້ໂຫ ເຫັນບໍ່? ອຸດສ່າວ່າ ແບບນີ້ນີ້ກະຫວັ່ນໆຢູ່ເດ້ຄົນເນາະ ເຫັນບໍ່? ໄສ້ມັນເຂົ້າຈະຍາວ. ຖ້າເປັນແບບນີ້ນີ້ ໂອ້ໂຫ ຜ່ານເດີ ອໍເດີນີ້ຜ່ານເດີ. ດຽວລໍອໍເດີຕໍ່ໄປ ເພາະວ່າມັນເຫັນມາແລ້ວໜຶ່ງຈັງຫວະເນາະ. ອໍເດີຕໍ່ໄປກະມີໂອກາດທີ່ຈະສະວິງໄດ້ເນາະ. ສະນັ້ນເຮົາຜ່ານໄປກ່ອນ. ໃຜທີ່ໂອເຄ ຖ້າວິເຄາະໄດ້ ຫຼື ຍອມຮັບຄວາມສ່ຽງໃນຊ່ວງທີ່ມັນສະວິງນີ້ໄດ້ກະໂອເຄ ອອກອໍເດີໄດ້ເນາະ. ແຕ່ໂຕນີ້ຄືອໍເດີນີ້ບັກຂຶ້ນມາບັກຍາວໆ ຂຶ້ນມາບັກຍາວໆ ປຶບ ສະວິງລົງມາ. ນີ້ລະ ອີ່ຫຍັງກະເກີດຂຶ້ນໄດ້ເນາະໃນຕະຫຼາດ. ເອົາ ດຽວເບິ່ງເນາະວ່າມັນຈະຈົບຂຽວໄດ້ບໍ່ ແຕ່ກະບໍ່ອຸ່ນໃຈເດີ ວ່າຈັ່ງໃດ? ນິ່ງແບບນີ້ໜ້າຈະຂຽວໄດ້ຢູ່. ໂອ້ໂຫ ເກືອບໄດ້ຫົວເນາະ ເກືອບໄດ້. ໂອເຄ ມາ ໄປກັນຕໍ່ເດີ. ປັບເງິນເດີ. ໃຜທີ່ຕາມກະຖືວ່າຄູນເງິນໄປ ໃຜທີ່ບໍ່ໄດ້ຕາມກະເດີນເງິນຕາມທຸກຄົນປົກກະຕິນັ້ນລະ. ໂອເຄ ມາ ດຽວມາເບິ່ງໃນຈັງຫວະນີ້ ກຣາຟກະຖືວ່າຍັງຕິດໃນໂຊນນີ້ຢູ່. ມາ ອໍເດີນີ້ກ່ອນເດີ ລຽກໄປທີ່ຝັ່ງຂາຍອີກໜຶ່ງຄັ້ງເດີ ຈັດໄປຂາຍ. ມາ ຄືອິນດິເຄເຕີໃນບໍລິເວນນີ້ເນາະ ມັນກະຊີ້ຂຶ້ນໄປທັງສອງເລີຍ ບໍ່ວ່າຈະເປັນ Net Volume ຫຼືວ່າ Balance of Power ນີ້ກະຖືວ່າຊີ້ຂຶ້ນໄປ. ສະນັ້ນຈຸດເນີ້ຍ ໃນເມື່ອອິນດິເຄເຕີມັນຊີ້ຂຶ້ນໄປ ເຮົາກະຕາມຂາຍ. ເອົາ ແທ່ງໂຕນີ້ຂຶ້ນມາເກັບໄສ້ແລ້ວ ເບິ່ງແທ່ງໂຕນີ້ວ່າມັນຈະລົງມາຊ່ວງທ້າຍບໍ່? ເອົາ ເບິ່ງນຳກັນ. ຈຸດນີ້ ໂອ້ ມີແຮງຂາຍທີ່ດັນລາຄາລົງມາຢູ່. ເອົາ ຟຶບຟັບແລ້ວນິ່ງໄວ້ໄດ້ບໍ່? ນີ້ລົງມາແລ້ວ ແລ້ວກະຈຶ້ງ ອຶບ ໂອເຄ. ແຕ່ລະອໍເດີ ມາ ໄປກັນຕໍ່ເດີ ໄປກັນຕໍ່. ປັບເງິນເດີ ໄປຢູ່ທີ່ 20 ວິນາທີ ຄືເກົ່າ. ຖ້າວ່າວິນແລ້ວກະກັບມາເດີນປົກກະຕິ. ໂອເຄ ອໍເດີນີ້ເນາະ ທັງສອງອິນດິເຄເຕີນີ້ໄປທິດທາງດຽວກັນເດີ ຊີ້ຂຶ້ນໄປ. ສະນັ້ນແບບນີ້ຕາມໄປທີ່ຝັ່ງຂາຍເດີ. ເອົາ ຈະໄປຂາຍອີກໜຶ່ງອໍເດີເນາະ ແລະ ອີກຢ່າງໃນບໍລິເວນເນີ້ຍ ແຮງຂາຍກະຫຼາຍເນາະ ໃນໂຊນເນີ້ຍ. ໃນອະດີດມັນຫຼິ້ນພັກໂຕໜຶ່ງຈັງຫວະປຶບ ແລ້ວມັນກະເທລົງມາ. ໃນບໍລິເວນເນີ້ຍກະຂຶ້ນມາຫາຈຸດນີ້ປຶບ ແລ້ວກະເທລົງມາ. ເກີດການປະຕິເສດລາຄາທັງສອງແທ່ງທຽນເລີຍ. ເອົາ ອໍເດີນີ້ຂາຍ ຫຼາຍໆປັດໄຈຢູ່. ເບິ່ງກັນ ລຸ້ນນຳກັນທຸກຄົນເດີ ໂອກາດທີ່ຈະປິດແດງໄດ້ຢູ່. ເອົາ ໄດ້ເວລາລົງແລ້ວ ວ່າຈັ່ງໃດ? ຕຶບ ໂອເຄ ສວຍ. ມາ ໄປກັນຕໍ່ເດີ. ປັບເງິນເດີ 20 ວິນາທີ. ຖ້າວ່າໂອເຄ ມັນຍັງຫຼິ້ນຢູ່ໃນກອບໃນຈຸດນີ້ຢູ່ ແລະ ອິນດິເຄເຕີເນາະ ທັງສອງອັນນີ້ຊີ້ຂຶ້ນໄປເດີ. ສັງເກດເບິ່ງປາຍໄສ້ຂອງອິນດິເຄເຕີສຸດທ້າຍເນາະ. ຖ້າມັນຊີ້ຂຶ້ນໄປປຸບ ຕາມຂາຍເລີຍ. ລໍປະມານຫ້າສຸດທ້າຍເດີ. ມັນຢູ່ປະມານນີ້ກະໂອເຄ ເຮົາຂາຍໄດ້. ໂອເຄ ຈັດໄປເດີ ຂາຍ. ອໍເດີນີ້ຂາຍເດີ. ເອົາ ອີກຢ່າງເນາະ ໃນບໍລິເວນນີ້ມັນມີແຮງຂາຍທີ່ຄ່ອນຂ້າງວ່າຈະຫຼາຍຢູ່ແລ້ວເນາະ ຕາມຖານໃນຈຸດນີ້ພ້ອມເນາະ ກະມີແຮງຂາຍທີ່ເທລົງມາຢ່າງຕໍ່ເນື່ອງ. ສະນັ້ນຈຸດນີ້ກະຕາມຂາຍ ບວກກັບອິນດິເຄເຕີຂອງເຮົາທີ່ເຮົາໃຊ້ແດ່ ມັນກະໄປໃນທິດທາງທີ່ຫຼາຍໆປັດໄຈຢູ່. ເອົາ ເບິ່ງນຳກັນ. ອໍເດີນີ້ນ້ອງ ນິ້ງໄດ້ ອໍເດີນີ້ ອຶບ ອຶບ ໂອ້ໂຫ ປຸບປັບເລີຍ ຖືວ່າມີການສະວິງ ແຕ່ກໍຍັງເປັນໄປຕາມທີ່ຄາດເນາະ ເປັນໄປຕາມທີ່ຄາດ. ສະນັ້ນ ມາ ໄປກັນຕໍ່ເດີ ໄປກັນຕໍ່. ອໍເດີນີ້ປັບເງິນໄວ້ຖ້າເດີ. ໂອເຄ ອໍເດີນີ້ເນາະ ໂອເຄ ມັນຊີ້ຂຶ້ນໄປແລ້ວຂາຍເດີ. ມາ ໂອເຄ ນີ້ຍັງຖືວ່າຍັງຊີ້ຂຶ້ນໄປຢູ່ເນາະ ທັງສອງນີ້ມີການຊີ້ຂຶ້ນໄປ ເຖິງແມ່ນວ່າເນັດວອລຸ່ມມັນຈະຊີ້ຂຶ້ນໄປບໍ່ຊັດເຈນ ແຕ່ທ່າທີກໍຖືວ່າຊີ້ຂຶ້ນໄປຢູ່ ກໍເລີຍວ່າຕາມຂາຍ ແຕ່ balance of power ນີ້ກໍຊີ້ຂຶ້ນໄປຊັດເຈນເນາະ ຂຶ້ນໄປຊັດເຈນ ກໍເລີຍເລືອກທີ່ຈະຂາຍ. ບໍ່ຮູ້ວ່າອໍເດີນີ້ໃຜທັນບໍ່ໃນຊ່ວງ 3-4 ວິ ເພາະວ່າອິນດິເຄເຕີມັນປ່ຽນແຮງ ມັນປ່ຽນໃນຊ່ວງທ້າຍ. ມາ ເບິ່ງນຳກັນ ອໍເດີນີ້ນິ້ງໄດ້ເນາະ ອຶບ ໂອເຄ ງາມໆ ນີ້ມັນກໍຕ້ອງຈັ່ງຊີ້ນີ້ຕົວະເນາະ. ມາ ໄປກັນຕໍ່ເດີ. ດຽວມາເບິ່ງກັນໃນອໍເດີນີ້ ປັບເງິນຢູ່ທີ່ 20 USDT ເນາະ. ຕ້ອງມາເບິ່ງທີ່ວ່າອິນດິເຄເຕີເດີ ນະຕອນນີ້. ເອົ້າ ໂອເຄ ຜ່ານເດີ ຄົນເດີ ຜ່ານເດີ. ສອງອັນຕົວນີ້ເຫັນບໍ່ ມັນຕີກັນ ຕົວນີ້ຊີ້ລົງ ແຕ່ຕົວນີ້ມັນຊີ້ຂຶ້ນໄປ. ແຕ່ໃນໃຈນີ້ຖາມວ່າສາມາດກົດຂາຍໄດ້ບໍ່? ຂາຍໄດ້ ຖ້າຫາກວ່າເຮົາເບິ່ງຈາກແຮງຂາຍທີ່ມັນສົ່ງລາຄາລົງມາ ຕັ້ງແຕ່ອະດີດເນາະ ໃນບໍລິເວນນີ້ນະ ຕັ້ງແຕ່ທີ່ມັນຕຳຖານຕົວນີ້ປຸບ ມີແຮງຂາຍທີ່ດັນລາຄາລົງມາ. ແຕ່ເປັນຫຍັງຕຸ້ຍຄືວ່າບໍ່ຂາຍ? ກໍຄືແນ່ນອນເນາະ ຕຸ້ຍໃຊ້ສອງອິນດິເຄເຕີຕົວເນີ້ຍ ເບິ່ງຄວບຄູ່ກັນໄປແດ່ ເບິ່ງຫຼາຍໆປັດໄຈ ກໍຄືສອງຕົວນີ້ມັນໄປຄົນລະທິດຄົນລະທາງກັນ. ສະນັ້ນຕຸ້ຍກໍເລີຍວ່າບໍ່ໄດ້ອອກອໍເດີໄປໃນຈຸດນີ້. ອຶບ ໂອ້ ເກືອບພຸ້ນເນາະ ເກືອບແດງໜ້ອຍໜຶ່ງ. ມາ ໃຜທີ່ຊື້ ໃຜທີ່ວິນໄປ ໃຜທີ່ຊື້ກໍວິນໄປ ໃຜທີ່ຂາຍກໍພາດເນາະ ພາດກໍບໍ່ເປັນຫຍັງ ກໍຄູນເງິນໄປ ປັບເງິນເດີ. ຕຸ້ຍຈະເດີນເງິນທີ່ 20 USDT. ເອົາຊີ້ລົງມາແບບນີ້ເນາະ ສະນັ້ນຈັດໄປທີ່ຝັ່ງຊື້. ໃນຈັງຫວະນີ້ກໍມີໂອກາດທີ່ຈະຫຼິ້ນສະຫຼັບໄດ້ຄືກັນ ມີໂອກາດທີ່ຈະຫຼິ້ນສະຫຼັບໄດ້ຄືກັນ. ເອົາ ມາເບິ່ງໃນຊ່ວງສຸດທ້າຍເຮົາເນາະ ວ່າມັນຈະຂຶ້ນໄປໄດ້ບໍ່ ດັ່ງທີ່ອິນດິເຄເຕີເນີ້ຍມັນຄອນເຟີມ ຫຼືມັນຈະດັນລາຄາຂຶ້ນໄປບໍ່? ເອົາ ເລີ່ມທີ່ຈະຂຶ້ນພຸ້ນເນາະ ເລີ່ມທີ່ຈະຂຶ້ນລະ. ເອົາ ໄດ້ເວລາແລ້ວ ໄດ້ເວລາແລ້ວ ວ່າຈັ່ງໃດ? ຕຶບ ໂອ້ໂຫ ໜ້ອຍໜຶ່ງ ແຕ່ຖືກດັນລາຄາອີກ. ໂອເຄ ມາ ໄປກັນຕໍ່ເດີ ໄປກັນຕໍ່ ໄປຢູ່ທີ່ 35 ເນາະ ອໍເດີນີ້. ໂອເຄ ດຽວມາເບິ່ງກັນ. ໂອ້ ຊິ ຖືວ່າແທ່ງທຽນຕົວນີ້ຂຶ້ນໄປຍາວເນາະ ແທ່ງທຽນຂຶ້ນໄປຍາວ ບໍ່ເປັນຫຍັງເດີ ຕາມຂາຍເດີ ຕາມອິນດິເຄເຕີໄປຄືເກົ່າເນາະ ອໍເດີນີ້ຂາຍເດີ. ໃຜທີ່ໃຊ້ເທັກນິກຕົວໃດກໍແລ້ວແຕ່ເນາະ ເອົາມາສົມທຽບ ເອົາມາປຽບທຽບກັບໃນການວິເຄາະ ຫຼືໂຕທີ່ອິນດິເຄເຕີທີ່ຕຸ້ຍເອົາອອກມາກໍໄດ້ເນາະ ວ່າມັນຕົງກັນຫຼືບໍ່. ຖ້າວ່າຕົງກໍຕາມ ບໍ່ຕົງສວນໄດ້ ໄປຄົນລະທິດຄົນລະທາງກັນໄດ້. ເອົາ ມາລຸ້ນເບິ່ງເນາະ ອີກຢ່າງໃນຈຸດນີ້ ໃນອະດີດແຮງຂາຍດັນລາຄາລົງມາຢູ່ແມ່ນບໍ່ ໃນຈຸດນີ້ ໃນບໍລິເວນເນີ້ຍ. ເອົາ ອໍເດີນີ້ວ່າຈັ່ງໃດ? ໂອກາດທີ່ຈະເປັນແດງກໍມີ. ອຶບ ໂອເຄ ສວຍ ມາ ຈັດໄປເດີ ໄປກັນຕໍ່ເນາະ ໄປກັນຕໍ່ເດີ. ໂອເຄ ຖືວ່າ ໂອ້ ແຮງຂາຍທີ່ລົງມາຍາວ ແຕ່ວ່າອິນດິເຄເຕີມັນບໍ່ຄ່ອຍຊັດເຈນປານໃດ. ລໍເບິ່ງປະມານໃນຊ່ວງ 5 ສຸດທ້າຍເນາະ 5 ສຸດທ້າຍເດີ ອິນດິເຄເຕີມັນຈະປ່ຽນແປງບໍ່? ໂອເຄ ມາ ອໍເດີນີ້ຊື້ເດີຄົນເດີ. ເຖິງແມ່ນວ່າໂຕນີ້ເນາະ ລົງມາບໍ່ຊັດເຈນກໍຕາມ ແຕ່ balance of power ນີ້ກະຖືວ່າລົງມາຄ່ອນຂ້າງຈະຊັດເຈນກວ່າ net volume ເນາະ. ສະນັ້ນກະໃກ້ໆກັນຢູ່. ສະນັ້ນອໍເດີນີ້ຕາມໄປທີ່ຝັ່ງຊື້ເນາະ ອໍເດີນີ້ຕາມໄປທີ່ຝັ່ງຊື້ເດີ. ເອົາ ເບິ່ງກັນວ່າຈະດັນລາຄາຂຶ້ນໄປໄດ້ບໍ່? ກະມີໂອກາດ. ອີກຢ່າງໃນຊ່ວງນີ້ກະຖືວ່າຢູ່ໃນຊ່ວງທີ່ກຣາຟມັນຫຼິ້ນໃນຮູບແບບຂອງຕະຫຼາດສະຫຼັບຢູ່ ຕະຫຼາດສະຫຼັບຢູ່ ສະນັ້ນມີໂອກາດສູງເລີຍລະ. ເອົາ ເຮົາກໍມາເບິ່ງນຳກັນ ມາລຸ້ນນຳກັນ. ໂອ້ໂຫ ໂອເຄ ມາ າຫຍັງ ສະວິງໄດ້ແດ່ ສະວິງເສຍແດ່ ແຕ່ກະພາດເຮົາກະຄູນເງິນເອົາ. ປັບເງິນເດີ 35 ດຽວມາເບິ່ງ. ໂອເຄ ອໍເດີນີ້ຂາຍເນາະ ໜ້າຈະເນັດໂວລຸ່ມ ແລ້ວກະອິນດິເຄເຕີຂອງເຮົານີ້ໜ້າຈະບໍ່ປ່ຽນແປງ ອໍເດີນີ້ຂາຍເດີ ເພາະມັນຄ່ອນຂ້າງຈະຊີ້ຂຶ້ນໄປຊັດເຈນ ແບບນີ້ຍາກທີ່ມັນຈະປ່ຽນ. ສະນັ້ນຕາມໄປທີ່ຝັ່ງຂາຍ. ເອົາ ລຸ້ນນຳກັນ. ໂອເຄ ເລີ່ມມີແຮງຂາຍດັນລາຄາລົງມາລະ. ເຈັບຄໍເນາະ ຊ່ວງນີ້ອາກາດປ່ຽນແປງແດ່ ແລ້ວກະກິນເຢັນຫຼາຍ. ເອົ້າ ຈັງຫວະນີ້ວ່າຈັ່ງໃດ? ໜ້າຈະນິ່ງ. ເອົ້າ ຕຶບ ໂອເຄ ໂອ້ໂຫ ຕົກໃຈຫາຍວັບເລີຍ. ບໍ່ໄດ້ຕິ ເຮົາດັນລາຄາຂຶ້ນໄປ. ມາ ໄປກັນຕໍ່ເດີ ໄປກັນຕໍ່. ໂອ້ໂຫ ໃຈຫາຍວັບເລີຍ. ໂອເຄ ເບິ່ງເນາະ ໃນເບິ່ງທາງດ້ານຂອງອິນດິເຄເຕີເດີ ເພາະມັນບໍ່ຄ່ອຍຊີ້ຂຶ້ນໄປສູງປານໃດ. ສະນັ້ນເບິ່ງສຸດທ້າຍວ່າມັນຈະມີການປ່ຽນແປງບໍ່. ຖ້າວ່າໂອເຄ ປະມານນີ້ ຂາຍເດີ. ໂອເຄ ຈັດຂາຍເດີ. ມາ ອາດຈະມີການເທລົງມາໜ້ອຍໜຶ່ງໃນຊ່ວງທ້າຍ ແຕ່ວ່າອິນດິເຄເຕີກໍຍັງບໍ່ທັນປ່ຽນແປງ. ມາ ລໍເບິ່ງເນາະ ແທ່ງຕົວນີ້ມີໂອກາດທີ່ຈະລົງມາໃນຊ່ວງທ້າຍໄດ້ຢູ່ ເພາະວ່າແຮງຂາຍໃນຈຸດນີ້ ສັງເກດເບິ່ງເນາະ ແຮງຂາຍຈຸດນີ້ກໍຖືວ່າຍັງຄ່ອນຂ້າງຈະມີຫຼາຍຢູ່. ລໍເບິ່ງໃນຊ່ວງສຸດທ້າຍ. ສະບາຍດີອາຈານ. ໂອເຄ ສະບາຍດີເດີ. ມາ ຍັງບໍ່ວິດໃນຈຸດນີ້ ມີໂອກາດທີ່ຈະລົງໄດ້ຢູ່. ວ່າຈັ່ງໃດ? ຕຶບ ຫຼາຍອໍເດີເຕີບແລ້ວເນາະ ອອກໄປຫຼາຍແລ້ວ. ເທຣດໄປ 10 ປາຍນາທີແລ້ວເດ້. ມາ ໄປກັນຕໍ່ເດີ. ອາຈານເອົາງົບມາເທົ່າໃດ? 800 ເນາະ ກໍເອົາມາ 800. ມາ ໄປກັນຕໍ່ 35. ເອົາ ດຽວເບິ່ງກັນໃນອໍເດີນີ້. ໂອເຄ ອິນດິເຄເຕີຊີ້ລົງມາແບບນີ້ ຕາມໄປທີ່ຝັ່ງຊື້ເດີ. ກຣາຟໃນຊ່ວງນີ້ບໍ່ຄ່ອຍເປັນເທຣນປານໃດເນາະ ບໍ່ຄ່ອຍເປັນເທຣນງາມປານໃດ. ສ່ວນຫຼາຍນີ້ຈະຢູ່ໃນຊ່ວງທີ່ວ່າໄຊເວ ແລ້ວກະຫຼິ້ນໃນກອບຫຼາຍກວ່າ. ໃຜທີ່ເຂົ້າມາທັນໃນຊ່ວງທີ່ວ່າກຣາຟມັນ ເຫັນບໍ່ ຊ່ວງນີ້ກະໂອເຄງາມຢູ່. ເວລາທີ່ມັນຂຽວ ມັນກະຂຽວມາຫຼາຍໄມ້, ເວລາທີ່ມັນແດງ ມັນກະແດງມາຫຼາຍໄມ້ເນາະ. ແບບນີ້ຈະເຮັດໃຫ້ເຮົາເທຣດງ່າຍ. ມາ ແຕ່ວ່າເຮົາເຂົ້າມາຖືກຊ່ວງທີ່ມັນໄຊເວ ເຮົາກະເທຣດຕາມໄຊເວໄປເລີຍ. ອໍເດີນີ້ເຮົາເນາະ ມາເບິ່ງຈະກັບຂຶ້ນໄປໄດ້ບໍ່? ອິນດິເຄເຕີຂອງເຮົາຈະເຮັດວຽກບໍ່? ວ່າຈັ່ງໃດ? ກັບໄດ້ບໍ່? ອຶບ ໂອ້ໂຫ ເອົາເລື່ອງວ່າ. ມາ ດຽວໄປກັນຕໍ່ເດີທຸກຄົນເດີ ດຽວໄປກັນຕໍ່. ກະບໍ່ເຖິງຂັ້ນກັບວ່າພາດຫຼາຍໃນຮອບນີ້ ກະຖືວ່າໂອເຄຢູ່ ໄດ້ແດ່ເສຍແດ່ ມັນກະເປັນເລື່ອງປົກກະຕິ. ເອົາ ມາເບິ່ງໃນຈຸດນີ້ ຖ້າຫາກວ່າແນ່ນອນເນາະ ອິນດິເຄເຕີມັນບໍ່ມີການປ່ຽນແປງນີ້ ຈັດໄປທີ່ຝັ່ງຊື້ເລີຍ. ໂອເຄ ຊື້ພຸ້ນເດີ. ມາ ຖືວ່າອິນດິເຄເຕີເນາະ ຍັງຊີ້ລົງມາຢູ່. ສະນັ້ນຈຸດນີ້ກໍຕາມໄປທີ່ຝັ່ງຊື້. ລາຄານີ້ຮູ້ສຶກວ່າເລີ່ມຈະມີການປະຕິເສດລາຄາ ຫຼື ມີການຖິ້ມໄສ້ຄ່ອນຂ້າງວ່າຈະຫຼາຍແລ້ວເນາະ ສັງເກດຈາກແທ່ງທຽນ. ແຕ່ວ່າອິນດິເຄເຕີຂອງເຮົາກະ ຖາມວ່າຍັງໄດ້ຜົນບໍ່ ກະຍັງໄດ້ຜົນ ຍັງຕອບໂຈດຢູ່. ສະນັ້ນດຽວເຮົາຈະເທຣດໃນກຣາຟຕົວນີ້ໄປກ່ອນ. ຖ້າໂອເຄ ເລີ່ມທີ່ວ່າກຣາຟມັນເລີ່ມທີ່ຈະບໍ່ຕອບໂຈດລະ ອິນດິເຄເຕີຂອງເຮົາເລີ່ມຈະບໍ່ໄດ້ຜົນລະ ດຽວເຮົາຈຶ່ງຈະປ່ຽນໄປເທຣດໃນກຣາຟຕົວໃໝ່. ເອົາ ຂຶ້ນໄດ້ບໍ່? ອຶບ ໂອເຄ ຈະໄດ້ອຶບຊ່ອຍມັນ. ມາ ໄປກັນຕໍ່ເດີ ປັບເງິນໄປກັນຕໍ່. ໂອເຄ ມາ ອິນດິເຄເຕີ ໂອເຄ ຊີ້ຂຶ້ນໄປບໍ່? ສູງຂຶ້ນໄປອີກໜ້ອຍໜຶ່ງ ປະມານ 5 ວິເດີ ອໍເດີນີ້ເດີ ປະມານ 5 ສຸດທ້າຍ ດຽວອອກອໍເດີນຳກັນ. ໂອເຄ ຂາຍເດີ. ມາ ຈັດໄປທີ່ຝັ່ງຂາຍ ບໍ່ໄດ້ຫຍຸ້ງຍາກເນາະ ສຳລັບທາງດ້ານຂອງອິນດິເຄເຕີຂອງເນັດວອລຸມ ແລ້ວກະບາລານອອບພາວເວີ ບໍ່ໄດ້ມີຫຍັງຫຍຸ້ງຍາກ ແຕ່ວ່າເຮົາເທຣດສະເພາະຊ່ວງທີ່ຕະຫຼາດ ໃນຊ່ວງທີ່ມັນສະຫຼັບ ຊ່ວງທີ່ມັນໄຊເວເທົ່ານັ້ນ. ຊ່ວງທີ່ມັນເປັນເທຣນນີ້ ແນະນຳເລີຍວ່າໃຊ້ອິນດິເຄເຕີ ໃຊ້ຕົວອື່ນຈະດີກວ່າ. ເອົາ ອໍເດີນີ້ ແດງງາມໆ ຍາວໆ ລູກ. ອຸ່ນໃຈຈັກບາດນີ້ ທະລຸຈັກ 8 ກິໂລແມັດນີ້ ແດງນ້ອຍກະແດງຕຶບ ໂອ້ໂຫ ທະລຸຂຶ້ນໄປຊ້ຳ. ໄປກັນຕໍ່. ໄດ້ແດ່ເສຍແດ່ກໍເປັນເລື່ອງປົກກະຕິ. ປັບເງິນເດີ 35 ອໍເດີນີ້. ໂອເຄ ໂອ້ ແທ່ງຕົວນີ້ຖືວ່າລົງມາຍາວ ອິນດິເຄເຕີຊີ້ລົງມາແບບນີ້ ບໍ່ຫຍັງຫຼາຍ ຕາມໄປທີ່ຝັ່ງຊື້ເດີ. ເອົາ ຈັດໄປທີ່ຝັ່ງຊື້ເດີ. ແຕ່ວ່າຖ້າເຮົາເບິ່ງຈາກແທ່ງທຽນ ໂອ້ ແຮງຂາຍນີ້ເຂົ້າມາຫຼາຍຢູ່ ແຕ່ວ່າເຮົາບໍ່ໄດ້ເບິ່ງຈາກແທ່ງທຽນໂດຍສະເພາະ ເຮົາເບິ່ງຈາກອິນດິເຄເຕີເປັນຫຼັກເນາະ ເບິ່ງຈາກອິນດິເຄເຕີເປັນຫຼັກ. ມາ ອໍເດີນີ້ອີກຢ່າງໃນໂຊນນີ້ ໂອ້ ຖືວ່າຕາມກັບຖານເນາະ ຖືວ່າເປັນຖານຮັບເລີຍລະໃນບໍລິເວນນີ້ ບໍ່ ລົງມາກະດັນລາຄາຂຶ້ນໄປ ລົງມາກະດັນລາຄາຂຶ້ນໄປ. ສະນັ້ນໃນຈຸດນີ້ກະມີໂອກາດທີ່ກຣາຟມັນຈະດີດກັບຄືກັນ. ໂອເຄ ສະບາຍດີເດີ ຖານຮັບໃນບໍລິເວນນີ້ເນາະ. ໂອ້ໂຫ ວິນຈັກອໍເດີລະ? ກະວິນມາ ວິນແດ່ພາດແດ່ເນາະ ວິນແດ່ພາດແດ່ປະ. ໂອ້ ດີດກັບຂຶ້ນໄປ ແລ້ວກະດີດກັບລົງມາ. ມາ ໄປກັນຕໍ່ເດີ. ດຽວເບິ່ງໃນອໍເດີນີ້ ອໍເດີກ່ອນໜ້ານີ້ 35 ເນາະ. ອ່ະ ປັບເງິນເດີ. ໂອເຄ ມາ ໂຊນນີ້ຂາຍເດີ ຕາມອິນດິເຄເຕີໄປອີກຄັ້ງໜຶ່ງເນາະ ຂາຍເດີ. ອິນດິເຄເຕີກໍຖືວ່າຊີ້ຂຶ້ນໄປ ສະນັ້ນຈຸດນີ້ຕາມຂາຍ ແລະ ກຣາຟພະຍາຍາມຈະຫຼຸດໂຊນຕົວນີ້ລົງມາຢູ່ເນາະ ມີການຫຼຸດລົງມາ ແລະ ແທ່ງຕົວນີ້ຂຶ້ນໄປ ກໍມີແຮງຂາຍທີ່ລົງມານີ້ 50% ຂອງແທ່ງທຽນ. ສະນັ້ນຈຸດນີ້ຕາມຂາຍ. ຖານຕໍ່ໄປເນາະ ໂອກາດທີ່ຈະລົງມານີ້ ຖານລຸ່ມນີ້ ຖານຮັບ ໂອກາດທີ່ມັນຈະລົງມາໄດ້. ສະນັ້ນອໍເດີນີ້ ໂອກາດທີ່ມັນຈະຫຼຸດລົງມາມັນກໍມີ. ເອົາ ອໍເດີນີ້ເຮົາເບິ່ງນຳກັນເນາະວ່າມັນຈະຫຼຸດລົງມາໄດ້ບໍ່. ອຶບ ໂອ້ໂຫ ຄ່ອນຂ້າງຈະຢາກສ່ຽງໆ ພຸ້ນເດີ ແຕ່ກໍວ່າໜ້າຈະຢຸດບໍ່ເນາະ ຈາກແກ້ມາມື້ເຊົ້າເນາະ ພຽງເຊົ້າລົບ 400 ແກ້ໄປແກ້ມາບໍ່ບວກ ແລ້ວກໍບໍ່ລົບ ໄປເທຣດໃນກຣາຟຂອງ TRX ຖືວ່າສູ້ຈົນສຸດໃຈ. ກັບມາ ແຕ່ວ່າຮອບນີ້ເພິ່ນບວກຢູ່ທີ່ 198 ນະ ເຖິງ 800 ແຕ່ກໍຖາມວ່າມີພາດບໍ່? ກໍມີພາດເນາະ ກໍສູ້ກັບຕະຫຼາດມາພໍແຮງເນາະ. ກໍຖາມວ່າຊ່ວງວິນບໍ່ມີ? ມັນກໍມີເນາະ ວິນມາສີ່ໄມ້ຕິດ ບໍ່ໄດ້ໄມ້ທີຫ້າຊ້ຳ. ແຕ່ມາຊ່ວງທ້າຍນີ້ກໍພາດໜຶ່ງ ວິນໜຶ່ງ ແລ້ວກໍພາດສອງ ວິນສອງ ແລ້ວກໍມາວິນໃນອໍເດີນີ້ 80 ດອນ. ກໍຖືວ່າຕຸ້ຍອາດຈະໄດ້ຢຸດພຸ້ນເດີ ຄືດັ່ງທີ່ທຸກຄົນເຫັນເນາະ ໄປຕໍ່ຖາມວ່າມີໂອກາດທີ່ຈະໄດ້ກຳໄລບໍ່? ກໍມີ ມີໂອກາດທີ່ຈະຂາດທຶນບໍ່? ກໍມີເນາະ. ຕາມທີ່ທຸກຄົນເບິ່ງນີ້ແຫຼະວ່າກຣາຟມັນເປັນຈັ່ງໃດເນາະ ມັນກະຖາມວ່າສະວິງບໍ່? ມັນກະຄ່ອນຂ້າງຈະສະວິງ ແຕ່ມັນກະມີສະວິງເສຍແດ່ ມີສະວິງວິນແດ່ເນາະ ກະຖືວ່າໂອເຄຢູ່. ແຕ່ຈຸດນີ້ກະຄືເທຣດມາກະ 20 ນາທີເນາະ ສະນັ້ນຕຸ້ຍກະຈະຢຸດກ່ອນ ແລະກະກຳໄລກະຄ່ອນຂ້າງຈະພໍໃຈໃນຮອບນີ້ເນາະ. ຕຸ້ຍກະຈະຢຸດ stop take profit ຂອງເຮົາໃນຮອບນີ້ກະ 198 198 ຢຸດກ່ອນເນາະ ແມ່ນໆ ຢຸດກ່ອນ ບໍ່ໄຫວ. ຖ້າໄປຕໍ່ນີ້ ຖ້າຖືກຊ່ວງທີ່ມັນສະວິງແຮງກວ່ານີ້ນີ້ ໂອກາດທີ່ຈະຂາດທຶນໄດ໋. ສະນັ້ນຢຸດກ່ອນ. ຂອບໃຈອາຈານ ແກ້ຕິດລົບໄດ້ລະ. ໂອເຄ ອ່ະ ບວກ 16 ໂອເຄ. All in ມາເຈັດອໍເດີຕິດ ຈາກງົບ 20 ຫຼຽນມາ 200 ໂອ້ໂຫ ມັນກະເກີນໄປຕິ. All in ຈາກ ປາດ ຖືວ່ານັບຖືໃຈອີ່ຫຼີເນາະ ນັບຖືວ່າໃຈກ້າ. ແຕ່ໂອເຄ ຖ້າເຮົາ all in ຖ້າຖືກຈັງຫວະທີ່ມັນວິນ ເຮົາກະໄດ້ກຳໄລຫຼາຍ ແຕ່ຖ້າເຮົາພາດໄມ້ໃດໄມ້ໜຶ່ງ ກະຄືຫາຍເລີຍ ບອກເລີຍວ່າຫາຍເລີຍ ທີ່ເຮົາເທຣດມາເນາະ ຫາຍເລີຍ. ບວກ 29 ບວກ 900 ເປົ້າ ໂຄດຕຶງເລີຍ. ສະແດງວ່າງົບນີ້ຕ້ອງຫຼາຍເນາະ ຫຼືຖ້າວ່າງົບບໍ່ຫຼາຍນີ້ກໍຕ້ອງໃຈໃຫຍ່ແດ່ລະ ທີ່ວ່າບວກຫຼາຍຂະໜາດນີ້. ຕຸ້ຍບວກເກືອບ 200 ນີ້ ອີກ 2 ດອນກະ 200 ດອນ. ເອົ້າ ມີຄົນບວກນຳອີກບໍ່? ລອງພິມມາເບິ່ງເນາະ. ຕຸ້ຍບວກມາຢູ່ທີ່ 198 ຂ້ອຍເອງບວກທີ່ 198 198. ມີແຕ່ຄົນຕຶງໆທັງນັ້ນ ບວກ 271. ນັບຖືທຸກຄົນອີ່ຫຼີເນາະ ປາດ ຄົນຕຶງໆທັງນັ້ນ. ມາ ເບິດແລ້ວບໍ່? ຄົນທີ່ບວກນຳຮອບນີ້ ໃສ່ໆ ລອງພິມເບິ່ງ ໃຜທີ່ສຶກສາກໍພິມຄຳວ່າສຶກສາໄດ້ເນາະ. ເອົາ ຂອບໃຈເດີ. ໂອເຄ ມາ ກະສຳລັບຂ້ອຍເນາະ ກະວິນແດ່ພາດແດ່ ແຕ່ກະກຳໄລມາ 100 ປາຍ 198 ເນາະ ໃນຮອບນີ້. ຫຼາຍໆຄົນກະບວກສຶກສາ ໂອເຄ ບວກນີ້ ຄົນທີ່ບວກຫຼາຍທີ່ສຸດກໍຄືຄົນນີ້ເນາະ ເຈເຈ 900 ແລ້ວກໍຕໍ່ມາກໍຄືໂຕນີ້ ບານບໍ່ ບີ ບານ ໂຕນີ້ 271 ກັບຜູ້ນີ້ງົບ 20 ນີ້ມາ 247.94 ໂອ້ ໂຄດຕຶງເລີຍ ແຕ່ຂ້ອຍກໍຄືບວກມາ 198 ໂອເຄ ມາ ດຽວພົບກັນໃໝ່ໃນໂອກາດໜ້າ ຫຼືໃນຮອບຕໍ່ໄປ ຮອນດ້າ. ສຳລັບຮອບນີ້ກໍຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມ ເຂົ້າມາວິເຄາະກຣາຟນຳກັນ. ໂອເຄ ບາຍບາຍ ດຽວພົບກັນໃໝ່ໃນຮອບຕໍ່ໄປເດີ. ສຳລັບຮອບນີ້ ບາຍບາຍ.